ສະບາຍດີພີ່ນ້ອງ ສະຫວັດດີພີ່ນ້ອງເນາະ. ມື້ນີ້ທຸກຄົນເອີຍເນາະ ຂ້ອຍຊິມາເວົ້າວ່າ ຂະເໝນເນາະພີ່ນ້ອງເນາະ ສາວຂະເໝນໂພສລົງເຟສບຸກ ໂພສລົງໂຊຊຽວພີ່ນ້ອງ ບອກວ່າປີນີ້ຫັ້ນຈັດງານສົງການຍິ່ງໃຫຍ່ທີ່ສຸດພີ່ນ້ອງເອີຍເນາະ ແລະ ຈັດຍິ່ງໃຫຍ່ກວ່າປະເທດໄທ ປະເທດລາວ ແລະ ປະເທດອື່ນໆອີກພີ່ນ້ອງເນາະ. ແລະ ທີ່ສຳຄັນກໍຄືແບບວ່າ ຂະເໝນພີ່ນ້ອງ ຈັດກ່ອນປະເທດໄທອີກພີ່ນ້ອງເອີຍເນາະ. ຄືຊ່ວງນີ້ເຂົາເລີ່ມຈັດສົງການແລ້ວພີ່ນ້ອງ ຕັ້ງແຕ່ວັນທີ 9 ພຸ້ນພີ່ນ້ອງເອີຍເນາະ ເຂົາເລີ່ມຈັດແລ້ວພີ່ນ້ອງ. ເຂົາບອກວ່າງານເນາະ ປະເພນີເທດສະການສົງການນີ້ກໍຄືແບບວ່າຕົ້ນກຳເນີດເນາະພີ່ນ້ອງ ມາຈາກປະເທດຂະເໝນ ເຂົາເຈົ້າເວົ້າແນວນີ້ເດ້ທຸກຄົນ. ແຕ່ຂ້ອຍບໍ່ຮູ້ນະວ່າມັນຄືເລື່ອງຈິງບໍ່ ຫຼືວ່າມັນບໍ່ແມ່ນເລື່ອງຈິງເນາະທຸກຄົນເນາະ. ຖ້າຜູ້ໃດຮູ້ກະລອງຄອມເມັນກັນເຂົ້າມາເບິ່ງພີ່ນ້ອງເອີຍເນາະ ລອງອະທິບາຍມາໃຫ້ແດ່ພີ່ນ້ອງເອີຍເນາະ. ແລະ ສາວໆຂະເໝນກຸ່ມນີ້ພີ່ນ້ອງເນາະ ໂພສບອກວ່າ ໜຸ່ມໆສາວໆເນາະ ສວຍໆຂອງຂະເໝນນີ້ ລໍຖ້າພີ່ນ້ອງ ລໍຖ້າໃຫ້ຜູ້ບ່າວຜູ້ສາວມາປະແປ້ງເຂົາເຈົ້າທຸກຄົນເອີຍເນາະ. ແລ້ວເຂົາເຈົ້າກໍຍັງໂພສບອກວ່າ ຕ້ອງການຄູ່ຫຼິ້ນສົງການພີ່ນ້ອງ. ແລ້ວຂ້ອຍຂໍຖາມພີ່ນ້ອງແດ່ ພີ່ນ້ອງຄົນໄທຄົນລາວເຮົານີ້ແຫຼະ ທີ່ກຳລັງເບິ່ງຮັບຊົມຄລິບຂອງບ່າວບອມຢູ່ຕອນນີ້ເນາະທຸກຄົນເນາະ ລອງຄອມເມັນກັນເຂົ້າມາເບິ່ງພີ່ນ້ອງ ລະຫວ່າງປະເທດໄທ ແລະ ປະເທດລາວ ປະເທດຂະເໝນພີ່ນ້ອງ ພວກເຈົ້າຊິໄປຫຼິ້ນງານສົງການຢູ່ປະເທດໃດພີ່ນ້ອງ ແລະ ມັກສາວປະເທດໃດທີ່ສຸດພີ່ນ້ອງເນາະ ລະຫວ່າງສາມປະເທດນີ້ນະ ໃຫ້ພວກເຈົ້າເລືອກເອົາພີ່ນ້ອງເອີຍເນາະ. ແຕ່ເທົ່າທີ່ຂ້ອຍຮູ້ກໍຄືແບບວ່າ ຂະເໝນເນາະພີ່ນ້ອງເນາະ ເຂົາບໍ່ຍອມຮັບເດ້ພີ່ນ້ອງ ວ່າສົງການນີ້ຫັ້ນມາຈາກໃສເນາະ ໃຜເປັນຜູ້ກໍ່ຕັ້ງຕັ້ງແຕ່ກຳທຳອິດຫັ້ນນະທຸກຄົນເອີຍ. ແລ້ວບັດນີ້ຫັ້ນ ທາງການຂະເໝນເນາະພີ່ນ້ອງເນາະ ເພິ່ນກໍໄດ້ໂພສວ່າ ປີນີ້ຫັ້ນຕ້ອງເອົາຊະນະຄົນໄທແນ່ນອນ ຊະນະຊຽມ ເພິ່ນວ່າພີ່ນ້ອງ ເພາະວ່າຈັດກ່ອນ ເພື່ອທີ່ຈັດກ່ອນນັ້ນກໍຄືແບບວ່າ ເພື່ອໃຫ້ຊາວໂລກຮູ້ນະທຸກຄົນ. ຂະເໝນປະກາດໃຫ້ຊາວໂລກໄດ້ຮູ້ໄດ້ເຫັນວ່າ ງານເທດສະການສົງການ ຕົ້ນກຳເນີດຢ່າງແທ້ຈິງ ກໍຄືມາຈາກປະເທດຂະເໝນ ແບບນີ້ເດ້ທຸກຄົນ. ແຕ່ຂ້ອຍກໍບໍ່ເຂົ້າໃຈດອກເນາະວ່າ ເລື່ອງລາວມັນເປັນມາຈັ່ງໃດຫັ້ນນະເນາະ. ແຕ່ຂ້ອຍຄິດໃນຫົວຂ້ອຍນະ ຄິດໃນໃຈຂ້ອຍວ່າ ໂອ້ ມັນໂພດໂພດບໍ່ເນາະ. ອີ່ຫຍັງກໍມີແຕ່ຂອງຂະເໝນ ນັບແຕ່ຊຸດໄທກໍວ່າເປັນຂອງຂະເໝນຫັ້ນນະ. ຂະໜາດເພງໄທ ມັນເອົາໄປກັອບ ມັນກໍຍັງເວົ້າວ່າຂອງຂະເໝນພີ່ນ້ອງ. ບາດນີ້ ຊຸດລາວ ເພງລາວ ມັນເອົາໄປກັອບ ມັນກໍວ່າເປັນເພງຂະເໝນຫັ້ນນະ. ແລ້ວຂ້ອຍສັງເກດເບິ່ງຫັ້ນນະ ຂະເໝນ ມັນມີຫຍັງແດ່ທີ່ວ່າເປັນຂອງຕົວເອງຫັ້ນນະທຸກຄົນເນາະ. ຂ້ອຍກໍເລີຍບໍ່ເຂົ້າໃຈວ່າ ຫຼືວ່າມັນຫັ້ນ ປະເທດມັນຫັ້ນ ເປັນພຽງແຄ່ວ່າປະເທດຕົວະກັນເອງ ຫຼອກລວງກັນເອງທຸກຄົນ ຫຼອກລວງກັນເອງເນາະ ຫຼອກລວງປະຊາຊົນ ຫຼອກລວງຄົນທີ່ບໍ່ຮູ້ຈັກອະນົວອະເນຍຫຍັງຫັ້ນນະທຸກຄົນເນາະ. ຄົນທີ່ແບບວ່າໂງ່ປຶກຈ້າຊະ ຈັ່ງຊີ້ຊະທຸກຄົນເອີຍເນາະ. ແບບວ່າບໍ່ຮູ້ຈັກຫຍັງຫັ້ນນະ ເຂົາກໍເລີຍຕົວະງ່າຍເນາະທຸກຄົນເນາະ. ໂດຍສະເພາະແບບວ່າເລື່ອງອາຫານ ເລື່ອງອີ່ຫຍັງນີ້ກໍແລ້ວແຕ່ພີ່ນ້ອງເອີຍເນາະ. ຂຶ້ນຊື່ບ້ານເຂົາເຈົ້ານີ້ກໍຖືວ່າເປັນຫອຍຕາກແດດ ທີ່ໃດ ຄືຢ່າງງານເທດສະການນີ້ ສົງການນີ້ ປະເພນີສົງການນີ້ພີ່ນ້ອງ. ອັນນີ້ຄືແບບວ່າຂ້ອຍຢາກຖາມຫັ້ນນະ ຂ້ອຍບໍ່ຮູ້ອີ່ຫຼີທຸກຄົນເອີຍເນາະ. ຖາມພີ່ນ້ອງຝັ່ງໄທ ແລະ ພີ່ນ້ອງຝັ່ງລາວຫັ້ນນະ ພີ່ນ້ອງທົ່ວປະເທດນັ້ນແຫຼະ ຜູ້ໃດທີ່ຮູ້ກ່ຽວກັບເລື່ອງເທດສະການສົງການເນາະພີ່ນ້ອງເນາະ ວ່າຕົ້ນກຳເນີດແທ້ຈິງຫັ້ນນະ ມັນມາຈາກໃສພີ່ນ້ອງ ແລ້ວໃຜເປັນຄົນກໍ່ຕັ້ງຂຶ້ນມາເນາະ ປະເທດໃດຫັ້ນນະທຸກຄົນເອີຍເນາະ. ຖ້າຜູ້ໃດຮູ້ກໍຊ່ອຍກັນຄອມເມັນມາບອກບ່າວບອມແດ່ທຸກຄົນເອີຍເນາະ ໃຫ້ມັນສະແຈ້ງ ໃຫ້ມັນແຈ້ງເນາະທຸກຄົນເນາະ. ເພື່ອຫຍັງ? ເພື່ອຂ້ອຍຢາກໄປເວົ້າກັບຂະເໝນ ໄປບອກຂະເໝນວ່າ ປະເພນີສົງການນີ້ ຕົ້ນກຳເນີດມັນແທ້ມາຈາກປະເທດນັ້ນ ປະເທດນີ້ ປະເທດນີ້ ໃຫ້ມັນເຂົ້າໃຈຫັ້ນນະທຸກຄົນເນາະ. ແຕ່ຂ້ອຍເຊື່ອວ່າຟັນທົງ 100% ນະພີ່ນ້ອງເນາະ ບໍ່ແມ່ນຂອງຂະເໝນແນ່ນອນ. ແບບວ່າປະເພນີສົງການນີ້ນະພີ່ນ້ອງ ບໍ່ແມ່ນຂອງຂະເໝນແນ່ນອນ. ເພາະຫຍັງຂ້ອຍເຖິງກ້າເວົ້າ ແລະ ຂ້ອຍເຖິງກ້າຟັນທົງວ່າບໍ່ແມ່ນຂອງຂະເໝນ? ເພາະວ່າຂ້ອຍເຫັນຫຼາຍໆສິ່ງຫຼາຍໆຢ່າງເນາະພີ່ນ້ອງເນາະ ທີ່ຂະເໝນມັນຫັ້ນເອົາຫັ້ນນະເນາະ ເອົາຂອງໄທ ເອົາຂອງລາວ ອັນນີ້ນະ ແລ້ວມັນກໍໄປປອມໄປແປງຫັ້ນນະ ໄປປ່ຽນໄປແປງ ໄປດັດແປງ ເພື່ອໃຫ້ຂຶ້ນຊື່ວ່າເປັນຂອງປະເທດຂະເໝນ ແນວນີ້ໄດ໋ພີ່ນ້ອງເອີຍເນາະ. ໝ່ອງນີ້ແຫຼະ ໝ່ອງທີ່ຂ້ອຍແບບວ່າບໍ່ຢາກເຊື່ອຂະເໝນ. ອັນນີ້ຂ້ອຍຂໍເວົ້າຕົງໆເລີຍເດີ ຂ້ອຍຂໍບອກພີ່ນ້ອງຝັ່ງໄທ ແລະ ພີ່ນ້ອງຝັ່ງລາວເຮົາເນາະ ທີ່ກຳລັງເບິ່ງ ແລະ ຮັບຟັງຮັບຊົມຄລິບໃນຕອນນີ້ນະທຸກຄົນເນາະ. ຂ້ອຍຢາກບອກພວກເຈົ້າວ່າ ຢ່າໄປເຊື່ອຂະເໝນມັນຫຼາຍເດີພີ່ນ້ອງ. ຂະເໝນນີ້ຫັ້ນເປັນປະເທດທີ່ແບບວ່າຄົບບໍ່ໄດ້ ແລະ ເຊື່ອຖືບໍ່ໄດ້ເດ້ທຸກຄົນເນາະ. ຂ້ອຍເຊື່ອວ່າຫຼາຍໆຄົນນີ້ກຳລັງຖືກຂະເໝນຫຼອກ ກຳລັງຖືກຂະເໝນປັ່ນຫົວພີ່ນ້ອງ. ພວກເຈົ້າລອງຄິດເບິ່ງເດ້ ມັນປັ່ນຫົວພີ່ນ້ອງ. ເວລາມັນຢາກກິນຂອງເຮົາ ມັນຢາກໄດ້ຂອງເຮົາ ມັນບໍ່ມີເນາະພີ່ນ້ອງ ມັນບໍ່ມີຫົນທາງທີ່ຈະໄປເນາະພີ່ນ້ອງ. ມັນກໍເຮັດເວົ້າດີກັບເຮົາ ຍ້ອງຊື່ນຊົມເຮົາພີ່ນ້ອງ. ດ້ວຍປະເທດຂອງມັນນີ້ຂຶ້ນຊື່ວ່າ ຈັ່ງໃດອະ ມັນແບບຄ້າຍໆແບບວ່າບີບນ້ຳຕາພີ່ນ້ອງ ບີບນ້ຳຕາ ບີບຄວາມສົງສານພີ່ນ້ອງເນາະ ໃຫ້ເຮົານີ້ສົງສານມັນ ເພື່ອມັນນະຈະໄດ້ມີທີ່ທຳມາຫາກິນຕໍ່ພີ່ນ້ອງ. ຫຼັງຈາກທີ່ມັນໄດ້ແລ້ວ ພວກເຈົ້າຮູ້ບໍ່ວ່າມັນເຮັດຫຍັງ? ມັນກໍກັບມາເນລະຄຸນ ມັນກໍກັບມາເນລະຄຸນເຮົາພີ່ນ້ອງ. ມັນກໍລືມກຳພືດເຮົາ ມັນກໍມາດ່າມາວ່າເຮົາພີ່ນ້ອງ. ແລະ ຂ້ອຍເຊື່ອວ່າພວກທີ່ເນລະຄຸນຄົນນີ້ ພວກເນລະຄຸນປະເທດທີ່ມີພະຄຸນກັບເຮົານີ້ ກໍຄືແບບວ່າປະເທດນັ້ນນະພີ່ນ້ອງ ຖືວ່າບໍ່ຈະເລີນແລ້ວພີ່ນ້ອງ. ມັນກໍແຄ່ນັ້ນ ມັນກໍໄດ້ແຄ່ສ່ຳນັ້ນຫັ້ນນະທຸກຄົນເນາະ. ຄືຢ່າງຂະເໝນນີ້ ເບິ່ງເປັນຕົວຢ່າງໄດ້ບໍ່ພີ່ນ້ອງ? ບໍ່ມີເລື່ອງໜຶ່ງກໍມີເລື່ອງໜຶ່ງ ບໍ່ມີແບບຢ່າງໜຶ່ງກໍອີກຢ່າງໜຶ່ງ ເຂົ້າມາໃນປະເທດຂອງເຂົາເຈົ້າພີ່ນ້ອງເນາະ. ດຽວໄຟໄໝ້ ດຽວນ້ຳຖ້ວມ ດຽວອີ່ຫຍັງ ໂອ້ຍ ຫຼາຍສິ່ງຫຼາຍຢ່າງພີ່ນ້ອງ ທີ່ເຂົ້າມາຢູ່ປະເທດຂະເໝນຫັ້ນນະທຸກຄົນເນາະ. ເພາະສະນັ້ນແລ້ວ ຂ້ອຍເຖິງຢາກບອກພວກເຈົ້າວ່າ ຢ່າໄປເຊື່ອຂະເໝນມັນພີ່ນ້ອງເອີຍເນາະ ເພາະວ່າຂະເໝນນີ້ໄວ້ໃຈບໍ່ໄດ້ ແລະ ເຊື່ອຖືບໍ່ໄດ້ເນາະພີ່ນ້ອງເນາະ. ແລະ ຂ້ອຍຢາກຮູ້ກໍຄືແບບວ່າ ຕົ້ນກຳເນີດຢ່າງແທ້ຈິງນີ້ ງານເທດສະການສົງການນີ້ມາຈາກໃສ? ຂະເໝນເປັນຄົນກໍ່ຕັ້ງມາແຕ່ປູ່ຍ່າຕາຍາຍ ມັນເລື່ອງຈິງບໍ່ພີ່ນ້ອງ? ຊ່ອຍກັນຄອມເມັນມາແດ່ເດີພີ່ນ້ອງເດີ. ໂອເຄເນາະພີ່ນ້ອງເນາະ ຄລິບນີ້ຂ້ອຍກະຊິຂໍຈົບພຽງສ່ຳນີ້ເດີພີ່ນ້ອງເດີ. ຝາກກົດໄລ ກົດແຊ ກົດຕິດຕາມ ແລ້ວກະຄອມເມັນເປັນກຳລັງໃຈໃຫ້ຊ່ອງບ່າວບອມ ແລ້ວກະບອມບານາແດ່ເດີພີ່ນ້ອງເດີ. ກາບສະບາຍດີພີ່ນ້ອງ.